ພີ່ນ້ອງ. ວ້າໂຕ ມາເຝົ້າແມ່ຕູ້ບໍ່ສະບາຍ. ຄ່ຳເລີຍມື້ນີ້ເນາະ. ຄ່ຳເລີຍ. ຈັດໄປ ຈັດໄປ ຫຼາຍຄົນນີ້ເນາະ. ໂອ້ໂຕ ແມ່ນຫຍັງອັນນີ້ ຍັງບໍ່ທັນເບິດບໍ່? ຊື້ຕ້ອນຫຼາຍຄົນບໍ່ນ້ອງ? ແມ່ນ ຊື້ເມືອສູ່ກັນກິນຫຼາຍຄົນ. ກາບສະຫວັດດີ ແລະ ກາບສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລ້ວກໍຝັ່ງໄທ ພ້ອມກັບພີ່ນ້ອງທາງຕ່າງປະເທດພ້ອມເນາະ. ພົບພໍ້ກັບບໍ່ລັນ Channel ຄືເກົ່າເດີ ມື້ນີ້ໄປກັບສາວລຳພອນເດີ ມື້ນີ້. ສະບາຍດີເດີພີ່ນ້ອງ. ສາວລຳພອນຂັບລົດເນາະ ບໍ່ລັນຊິຖ່າຍຄລິບໄປເດີພີ່ນ້ອງເອີຍ. ຄັນໄຫ້ຈົນອັນນັ້ນພຸ້ນເດ້ ໝາຍເຖິງວ່າໄຫ້ ໄຫ້ຈົນໄອພຸ້ນ ເປັນຕາຢ້ານ. ບໍ່ຢາກແປໜ້ອຍໜຶ່ງພຸ້ນ ຍັງອ່ອນ ຍັງອ່ອນ ພຸ້ນ ພຸ້ນ. ຫົວຢາກແປນິດໜຶ່ງ ກະເຕີບໜຶ່ງຢູ່ ຄືແມ່ເນາະ. ລູກແມ່ເຮີ້ຍ. ຜູ້ນີ້ລູກແມ່ເບິດທຸກຢ່າງ. ຂະໜາດຈ້ຳບ້ອງນິດດຽວນະ ຂ້າງຊ້າຍຂ້າງຂວາແມ່ມີນິດໜຶ່ງນະ. ດົນໆຈະເຫັນເທື່ອໜຶ່ງນະ ຍັງມີຄືແມ່ເລີຍ. ມື້ອື່ນຊິລ້າງໃຫ້ດອກ. ຂັບບໍ່ເປັນຊີ້ເດ້. ເປັນຊິຖອຍອອກລ້າງໃຫ້. ຫຼານຕາຫຍຸ້ນ ກວ່າມື້ກ່ອນອີກແມ່. ຮະ? ຕາຫຍຸ້ນເກີດວັນຊື່ນີ້. ແມ່ນຫຍັງຫາ ມິນບໍ່? ຮະ? ມັນຊິເປັນຕາຂີ້ຢູ່ບໍ່ນີ້? ອະນາໄມລົດພີ່ນ້ອງ ບໍ່ໄດ້ອະນາໄມ ບໍ່ໄດ້ອອກນອກ ຫຼາຍຄົນຂີ່ຫຼາຍຄົນຂັບ ກະອັນນີ້ແຫຼະ. ເປື້ອນແດ່ໜ້ອຍໜຶ່ງ ລູກຫຼານແດ່ຫຼິ້ນ ສຳລັບປີ ຄົບຈົບຢູ່ໃນບ່ອນດຽວ. ລົດສາວລຳພອນເດ້ນີ້ ນ້ອງເອີຍ ກຳລັງຊິໄປໃນເມືອງກ່ອນ ໄປສະຫວັນມື້ນີ້ ໄປທ່ຽວກ່ອນ ໄປທ່ຽວສະຫວັນນະເຂດ ປະລູກໄວ້ນຳແມ່ເຖົ້າ. ໄປ ໄປລະ ໄປ ເດີນທາງເນາະ. ໄປ ໄປ ພໍລະ ສະອາດຢູ່ດອກ ມາແລງຊິລ້າງໃຫ້ຄັກໆ ໄປ. ຄັນເຂົ້າຮ້ານກໍອາຍເພິ່ນ ເອົາຖູກ່ອນຈັ່ງເອົາໄປເຂົ້າ ຖູກ່ອນຈະເອົາເຂົ້າກໍໄດ້. ມື້ນີ້ສອງຄົນ ມື້ນີ້ກໍຄືວ່າຊິໄປທ່ຽວ ຫຼືວ່າເຂົ້າໄປວຽກໃນເມືອງເນາະ ເຂົ້າໄປທີ່ສະຫວັນນະເຂດພຸ້ນແຫຼະ. ສະຫວັນນະເຂດກໍຖືວ່າເປັນງານໃຫຍ່ ເປັນບຸນຊ່ວງເຮືອໃກ້ໆ ພີ່ນ້ອງເອີຍ ວັນທີ 6 ວັນທີ 7 ວັນທີ 8 ເປັນບຸນຊ່ວງເຮືອບຸນໃຫຍ່ເນາະ. ແຕ່ວ່າບໍ່ລັນກໍຊິ ເຮົາກໍອອກເຮືອນຳກັນສອງຄົນ 2 ເດືອນອອກເທື່ອໜຶ່ງ ພີ່ນ້ອງເອີຍ. ແຕ່ກ່ອນບໍ່ລັນກໍໄປຄົນດຽວແຫຼະ ໄປນີ້ໄປນັ້ນ ໄປວຽກຕ່າງໆເນາະ ກໍສາມລູກໃຫຍ່ ກໍຊິໄປນຳກັນນີ້ແຫຼະ ສອງຄົນນີ້ແຫຼະ ສາມລູກໃຫຍ່ ໃຫ້ໄດ້ປີກວ່າໆກ່ອນ ຫຼືວ່າຈັກ 2 ປີ ຢູ່ນຳພໍ່ເຖົ້າແມ່ເຖົ້າ ບາງເທື່ອກໍເອົາລູກໄປນຳ ສະບາຍ. ບໍ່ລັນກະ ມື້ນີ້ກະນ້ອງຊາຍພາມີ ຫຼືວ່າບ່າວພາມີກະໂທມາແຕ່ເຊົ້າມື້ນີ້ ເພິ່ນບອກວ່າມື້ອື່ນພໍ່ຊ່າງມາ ບໍ່ລັນໄປເຮັດວຽກຊ່ອຍແດ່ເດີວ່າ ພໍ່ຊ່າງມາ ມື້ອື່ນເພິ່ນຊິເທ ເພິ່ນຊິເຮັດເຮືອນເນາະ ໄປຫຼິ້ນນຳກັນ ໄປຖ່າຍຄລິບນຳກັນ. ນ້ອງຊາຍເພິ່ນກະ ໂອ້ ຈັ່ງໃດກໍຂອບອົກຂອບໃຈນຳນ້ອງຊາຍເພິ່ນຫຼາຍໆເນາະ ທີ່ເພິ່ນຈິງໃຈຕໍ່ບ່າວລັນກັບສາວລຳພອນເນາະ. ບ່າວລັນກະ ຕະກີ້ກໍຄືວ່າຄິດເຫັນເອື້ອຍເພິ່ນ ສາວລຳພອນກັບບ່າວພາມີເນາະ ໄປນຳກັນແບບນີ້ແຫຼະ ລາວກະຫຼາຍເດືອນເຕີບ ໄດ້ບໍ່ປີໜຶ່ງ? ອາດຈະເຖິງຢູ່. ໂອ້ ຮອດປີເສີຍເນາະ. ແມ່ນ ແຕ່ວ່າສາວລຳພອນຊ່ອງເພິ່ນເຮົາກໍໄດ້ໝື່ນກວ່າພີ່ນ້ອງ. ຈະໄດ້ກໍຝາກພີ່ຝາກນ້ອງ ພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວ ແລະຢູ່ຕ່າງປະເທດ ກົດ Subscribe ໃຫ້ແດ່ເດີ ກົດຕິດຕາມໃຫ້ແດ່. ຈະໄດ້ກໍ ບ່າວລັນກໍຈິງຈັງ ແລະມາໃນຮູບແບບທີ່ຈິງຈັງເນາະ ແບ່ງເວລາໄປຖ່າຍນຳແດ່ເນາະ. ກໍເອົາວັນສານີ້ກໍມີຄູບາເນາະ ໃຈດີ ເພິ່ນກໍຊິໃຫ້ໄປເອົາຂະໜົມມາໃຫ້ເອື້ອຍສາເນາະ ກັບລູກຊາຍລູກສາວເພິ່ນ. ບ່າວລັນກະໄປຫາເພິ່ນເມື່ອວານນີ້ເນາະ ບ່າວລັນກະເຂົ້າໄປວັດເມື່ອວານນີ້ເນາະ ພີ່ນ້ອງເອີຍ. ເພິ່ນຢາກໃຫ້ເດັກນ້ອຍໄດ້ກິນຫັ້ນນາ ໃຫ້ສົ່ງເສີມຫັ້ນແຫຼະ. ເພິ່ນເຫັນບ່າວລັນໄປຖ່າຍ ບ່າວລັນແຊລົງເຟສບຸກສ່ວນໂຕເນາະ ກໍເລີຍວ່າໄດ້ໂອກາດ ເພິ່ນເອີ້ນກໍເລີຍໄປຫາເພິ່ນເນາະພີ່ນ້ອງ. ມັນກໍຊິຕີງນີ້ເດີ ເຮົາກຳລັງເດີນທາງອອກຈາກບ້ານໂຄກພີ່ນ້ອງ ຂໍອະນຸຍາດຖ່າຍເນາະ. ກໍສ່ຳນີ້ແຫຼະ ສ່ຳນີ້ຖືວ່າດີແຫຼະ ເພາະວ່າມັນເປັນທາງທີ່ວ່າດິນແດງເນາະພີ່ນ້ອງເອີຍ. ບ່າວລັນຂັບລົດບໍ່ເປັນເດີ ຍັງບໍ່ເກັ່ງປານໃດ. ບ່າວລັນຈະວ່າໃຫ້ສາວລຳພອນຂັບ ຢູ່ດີມີແຮງພຸ້ນແຫຼະພີ່ນ້ອງເອີຍ. ຂີ່ລົດຈັກໄປກ່ອນ ບ່າວລັນກະພໍໄດ້ຄ່າຍອດວິວຍອດໄລ້ ຈັ່ງຊິຄ່ອຍເກັບຄ່ອຍເຍືອນເອົາ ຄັນໄດ້ວະ. ກິດຈະກຳນີ້ກໍກຳລັງຊິເດີນທາງພີ່ນ້ອງ ດຽວຊິອັບເດດໃໝ່ອີກເດີ ຈັ່ງໃດກະແວ່ກິນກາເຟກ່ອນເດີພີ່ນ້ອງ ແວ່ກິນກາເຟກ່ອນ. ຮ້ານປະຈຳເດ້ຢູ່ນີ້. ຕອນນີ້ຮອດສະຫວັນນະເຂດ ກາເຟຮ້ານປະຈຳ ຮ້ານກາເຟສະຫວັນເດີ. ກາເຟສະຫວັນ ລໍຖ້າຊີມພີ່ນ້ອງ. ລາຄາຢູ່ລາວ ກາເຟຢູ່ລາວ. ອ້າວ ຊື້ນີ້ໃຫ້ສາວພອນພີ່ນ້ອງ ຂັບລົດເຫງົານອນ ຕ້ອງກິນມອກຄາຫວານມັນ. ຕອນນີ້ກໍໄດ້ເດີນທາງເຂົ້າສູ່ນະຄອນໄກສອນພີ່ນ້ອງເອີຍ ເດີນທາງໄປທີ່ແຄມຂອງກ່ອນ. ລົດຫຼາຍສະຫວັນນະເຂດ ຕ້ອງລະວັງເນາະ ເພາະວ່າພີ່ນ້ອງທາງສະຫວັນນີ້ເວົ້າອີ່ຫຼີ ບໍ່ຄ່ອຍໄຕ່ຕາລ້ຽວ. ບ່າວລັນເດີນທາງຕະຫຼອດ ບ່າວລັນຮູ້. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງປ້າລຸງທຸກໆທ່ານຮັບຊົມຄລິບໃນຕົວເມືອງນິດໜຶ່ງເນາະ. ນີ້ກະໃກ້ເຂົ້າຮອດຕົວເມືອງແລ້ວພີ່ນ້ອງເອີຍ. ໃກ້ ຜູ້ໃດຊິມາທາງເຊໂນເຮົານີ້ ຫຼືວ່າມາທາງວຽງຈັນ ຊິເຂົ້າສູ່ສະຫວັນນະເຂດ ຫຼືອອກຈາກສະຫວັນນະເຂດໄປພາກໃຕ້ ຈຳປາສັກ ສາລະວັນ ອັດຕະປື ປາກເຊນີ້ ກໍຕ້ອງໄດ້ຜ່ານໄດໂນເສົານະພີ່ນ້ອງເອີຍ. ເພິ່ນເອີ້ນວ່າແຍກ ເຂົ້າສະຫວັນຕ້ອງໄດ້ຜ່ານໄດໂນເສົາເນາະ ກາຍໄດໂນເສົາຈັ່ງເອີ້ນວ່າຮອດສະຫວັນພີ່ນ້ອງ. ມື້ອື່ນເນາະພີ່ນ້ອງ ບ່າວລັນໄປຖ່າຍບ່າວທອງວັນເນາະ. ຂອບມຸກຂອບໃຈພີ່ນ້ອງທັງຫຼາຍທີ່ວ່າຄອມເມັນ ທີ່ແນະນຳບ່າວລັນເນາະ ວ່າບ່າວທອງວັນມາແລ້ວເດີວ່າ ຄືບໍ່ໄປຖ່າຍແດ່ວ່າ. ມື້ອື່ນເດີ ບ່າວລັນຊິໄປມື້ອື່ນເນາະ. ຈັ່ງໃດກະ ພີ່ນ້ອງ ຮອດໄດໂນເສົາແລ້ວ ຮອດໄດໂນເສົາແລ້ວເດີ. ເອົາ ພົບກັບບ່າວລັນເຊັ່ນເຄີຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ຜົມມີແຕ່ຂີ້ຝຸ່ນເລີຍ. ຕອນນີ້ກໍຖ້າເນາະ ຖ້າສາວລຳພອນ ເພິ່ນໄປອັນນັ້ນເນາະພີ່ນ້ອງ ເພິ່ນໄປຊື້ແນວກິນ ແນວກິນແລງນີ້ແຫຼະ ກິນຢູ່ເຮືອນຢູ່ຊານເຮົານີ້ແຫຼະ. ບ່າວລັນກໍຊິຢູ່ຖ້າລົດເນາະ ມາແຕ່ສະຫວັນ ໜ້າຈົນມືດຈົນເມົາ ຫິວເຂົ້າຫິວນ້ຳພີ່ນ້ອງເອີຍ. ຊື້ໝາກໄມ້ໄປຕ້ອນແມ່ຕູ້ເນາະ ຂ້າງຫຼັງ ຂອງກິນຂອງຢາກແຕ່ລະມື້ເນາະ ຄ່າໃຊ້ຈ່າຍເພີ່ມ ບ່າວລັນກະ ນີ້ກະ 5 ໂມງແລ້ວ ໄປວຽກສຳຄັນຢູ່ສະຫວັນນະເຂດເຮົາເນາະ. ຂໍປັດຜົມແປັບໜຶ່ງກ່ອນ. ຕັ້ງແຕ່ໄດ້ລູກໄດ້ເຕົ້າມານີ້ ບ່າວລັນນີ້ກໍຮູ້ສຶກວ່າໜ້າແກ່ຂຶ້ນຫຼາຍພີ່ນ້ອງເອີຍ. ເບິ່ງໃຫ້ເດີພີ່ນ້ອງ ນີ້ພີ່ນ້ອງໄທຢູ່ທາງເທິງ ພີ່ນ້ອງລາວຢູ່ລຸ່ມເນາະ. ເສື້ອບໍລິສັດເນາະ ເສື້ອເພິ່ນໃຫ້ ມີຫຼາຍໂຕ ເສື້ອບາລັນໃສ່ມາຕະຫຼອດ ທຸງຊາດໄທເດີ ພີ່ນ້ອງຮັກແພງກັນ ຈັ່ງໃດກະຝາກກົດໄລກົດແຊ ກົດຕິດຕາມເບິ່ງບ່າວລັນແດ່ ຈັ່ງໃດກະເປັນ ເອີ້ນວ່າໃຫ້ກຳລັງໃຈບ່າວລັນແດ່ ຈັ່ງໃດກະມືໃໝ່ ບ່າວລັນກະອາດຊິບໍ່ເກັ່ງປານໃດເນາະ ການເວົ້າການວ່ານະ ພີ່ນ້ອງເອີຍ. ຖ່າຍໄປນີ້ແຫຼະ ຈັ່ງໃດກະດົນເຕີບ ສະພອນໄປຍັງບໍ່ມາບາດນີ້. ນີ້ຄືທາງເມືອບ້ານເນາະ ຕະຫຼາດກະຊິປະມານນີ້ແຫຼະ ພີ່ນ້ອງເອີຍ. ຕະຫຼາດກະຕະຫຼາດແລງເນາະ ຕະຫຼາດເຊໂນເຮົານີ້ ເປັນຕະຫຼາດແລງ ພີ່ນ້ອງເອີຍ. ບ່າວລັນກະຖ້າເພິ່ນດົນເຕີບ ຍັງບໍ່ທັນໄດ້ມາປານນີ້. ເພິ່ນຊິເຂົ້າໄປທາງໃນພຸ້ນແຫຼະ ສະພອນ. ເພິ່ນຂາຍເຄື່ອງຂາຍຂອງຫຼາຍ ພີ່ນ້ອງ. ລົດແຖວເຊໂນເຮົາຢາກແອອັດໜ້ອຍໜຶ່ງເນາະ ມັນເປັນຕະຫຼາດນະ. ນີ້ກະສຽວຢູ່ ລົດບໍ່ໄດ້ເອົາເຂົ້າຈອດ. ບ່າວລັນກະມື້ອື່ນຊິໄປເນາະ ພີ່ນ້ອງເອີຍ ມື້ອື່ນຫຼືມື້ຮືນີ້ແຫຼະ ໄປແຕ່ເຊົ້າ ຊ່າງມາແລ້ວເນາະ. ຊ່າງກໍມີແຕ່ສອງຄົນບໍ ໄດ້ຍິນຂ່າວວ່າ ແລ້ວວ່າມີຈັກຄົນແທ້ ເພາະວ່າເພິ່ນອາດຈະຄາວຽກອີກສອງທ່ານເນາະ ຫຼືວ່າເກັບກາເຟບໍ ຫຼືວ່າເຮັດວຽກທາງອື່ນບໍ ຫຼືວ່າຈັ່ງໃດນະພີ່ນ້ອງ. ບ່າວລັນກໍຊິໄປຊ່ອຍເພິ່ນດອກ ບ່າວລັນກໍມີວຽກ ມື້ວ່າງສຸດບ່າວລັນໄປເນາະ ຊິຊ່ອຍເພິ່ນ ໝາຍເຖິງວ່າຊ່ອຍຈັບປູນຈັບຫຍັງຫັ້ນແຫຼະ ຊ່ອຍກັບພໍ່ຊ່າງຫັ້ນແຫຼະ ກັບນ້ອງທອງວັນແດ່ເນາະ. ມື້ອື່ນ ບາງເທື່ອມື້ອື່ນໄປແຕ່ເຊົ້າ ຈັ່ງໃດກະຝາກຊົມແດ່ເດີພີ່ນ້ອງເດີ. ຄລິບນີ້ຊິໂພສນຳຫຼັງ ບາງເທື່ອຖ່າຍກິດຈະກຳໄວ້ເນາະ ຈັກເມື່ອຍໆໜ້ອຍໜຶ່ງ ວ່າລັນກະ ເຂົ້າຍັງບໍ່ທັນໄດ້ກິນພີ່ນ້ອງເອີຍ. ຈັ່ງໃດກະ ບ່າວລັນກະຫຼາຍວຽກ ແຕ່ວ່າກະສຳລັບການຖ່າຍຄລິບ ການເປັນຢູທູບເບີມືໃໝ່ເນາະ ການເປັນສະພານບຸນ ບ່າວລັນກະຊິທຸ່ມເທວຽກສ່ວນໜຶ່ງເນາະ ແລ້ວກະທຸ່ມເທກັບການໄປຖ່າຍຄລິບຕະຫຼອດ. ບ່າວລັນຊິມາສາຍນີ້ແຫຼະເນາະ ບ່າວລັນເນາະ ຊິມາຖ່າຍສາຍນີ້ແຫຼະ. ທີ່ຈິງແລ້ວນະ ບ່າວລັນນັ້ນເຮັດໂຊຊຽວມາຫຼາຍປີເນາະ ເປັນ 5-6 ປີແລ້ວນະ ແຕ່ວ່າບໍ່ດັງ. ຄູ່ມື້ກໍຍັງບໍ່ດັງຢູ່ເນາະ ເຮັດຢູ່ໃນເພຈນະ ໃນສະໄຕທີ່ວ່າໄວລຸ້ນ ອາດຊິເປັນເພຈທີ່ຕະຫຼົກນີ້ນະ ເປັນເພຈຕະຫຼົກ ເປັນຄຳຄົມຕ່າງໆນະພີ່ນ້ອງ. ແຕ່ພໍມາຢູ່ສາຍບຸນນີ້ກໍມາເຮັດກັບຄົນເຂີນວ່າ ກະຄຳເວົ້າຄຳວ່າກະຊິລະວັງຂຶ້ນໜ້ອຍໜຶ່ງນະພີ່ນ້ອງເອີຍ. ກະຊິເວົ້າພໍເປັນຫວານເປັນຢາ ເວົ້າສ່ຳນັ້ນຫັ້ນນະ. ບ່າວລັນກະ ໂອ້ ດົນເຕີບເນາະ ຖ້າເພິ່ນກະ ເພິ່ນຊິມາ ຖ້າກ່ອນ. ພົບກັບບ່າວລັນເຊັ່ນເຄີຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ຜົມມີແຕ່ຂີ້ຝຸ່ນເລີຍ. ຕອນນີ້ກະຖ້າເນາະ ຖ້າສາວລຳພອນ ເພິ່ນໄປອັນນັ້ນເນາະພີ່ນ້ອງ ເພິ່ນໄປຊື້ແນວກິນ ແນວກິນແລງນີ້ແຫຼະ ກິນຢູ່ເຮືອນຢູ່ຊານເຮົານີ້ແຫຼະ. ບ່າວລັນກະຊິຢູ່ຖ້າລົດເນາະ ມາແຕ່ສະຫວັນນະ ຈົນມືດຈົນເມົາ ຫິວເຂົ້າຫິວນ້ຳພີ່ນ້ອງເອີຍ. ຊື້ໝາກໄມ້ໄປຕ້ອນແມ່ຕູ້ເນາະ ຂ້າງຫຼັງ ຂອງກິນຂອງຢາກແຕ່ລະມື້ເນາະ ຄ່າໃຊ້ຈ່າຍເພີ່ມ ບ່າວລັນກະ ນີ້ກະ 5 ໂມງແລ້ວ. ໄປວຽກສຳຄັນຢູ່ສະຫວັນນະເຂດເຮົາເນາະ. ຂໍປັດຜົມແປັບໜຶ່ງກ່ອນ. ຕັ້ງແຕ່ໄດ້ລູກໄດ້ເຕົ້າມານີ້ ບ່າວລັນນີ້ກໍຮູ້ສຶກວ່າໜ້າແກ່ຂຶ້ນຫຼາຍພີ່ນ້ອງເອີຍ. ເບິ່ງໃຫ້ເດີພີ່ນ້ອງ ນີ້ພີ່ນ້ອງໄທຢູ່ທາງເທິງ ພີ່ນ້ອງລາວຢູ່ລຸ່ມເນາະ. ເສື້ອບໍລິສັດເນາະ ເສື້ອເພິ່ນໃຫ້ ມີຫຼາຍໂຕ ເສື້ອບ່າວລັນໃສ່ມາຕະຫຼອດ ທຸງຊາດໄທເດີພີ່ນ້ອງ. ຮັກແພງກັນຈັ່ງໃດກະຝາກກົດໄລກົດແຊ ກົດຕິດຕາມເບິ່ງບ່າວລັນແດ່ ຈັ່ງໃດກະເປັນ ເອີ້ນວ່າໃຫ້ກຳລັງໃຈບ່າວລັນແດ່ ຈັ່ງໃດກະມືໃໝ່ ບ່າວລັນກະອາດຊິບໍ່ເກັ່ງປານໃດເນາະ ການເວົ້າການວ່ານະພີ່ນ້ອງເອີຍ. ຖ່າຍໄປນີ້ແຫຼະ ຈັ່ງໃດກະດົນເຕີບ ສະພອນໄປຍັງບໍ່ມາບາດນີ້. ນີ້ຄືທາງເມືອບ້ານເນາະ ຕະຫຼາດກະຊິປະມານນີ້ແຫຼະພີ່ນ້ອງເອີຍ. ຕະຫຼາດກະຕະຫຼາດແລງເນາະ ຕະຫຼາດເຊໂນເຮົານີ້ ເປັນຕະຫຼາດແລງພີ່ນ້ອງເອີຍ. ບໍ່ລັນກະຖ້າເພິ່ນດົນເຕີບ ຍັງບໍ່ທັນມາປານນີ້. ເພິ່ນຊິເຂົ້າໄປທາງໃນພຸ້ນແຫຼະ ສາວພອນ. ເພິ່ນຂາຍເຄື່ອງຂາຍຂອງຫຼາຍພີ່ນ້ອງ. ລົດແຖວເຊໂນເຮົາຢາກແອອັດໜ້ອຍໜຶ່ງເນາະ ລົດມັນໄປຕະຫຼາດຫັ້ນນະ ມັນກະສ່ຽວຢູ່ ລົດບໍ່ໄດ້ເອົາເຂົ້າຈອດ. ບໍ່ລັນກະມື້ອື່ນຊິໄປເນາະພີ່ນ້ອງເອີຍ ມື້ອື່ນຫຼືມື້ຮືນີ້ແຫຼະ ໄປແຕ່ເຊົ້າ ຊ່າງມາແລ້ວເນາະ. ຊ່າງກໍມີແຕ່ສອງຄົນບໍ ໄດ້ຍິນຂ່າວວ່າ ແລ້ວວ່າມີຈັກຄົນແທ້ ເພາະວ່າເພິ່ນອາດຈະຄາວຽກອີກສອງທ່ານເນາະ ແລ້ວວ່າເກັບກາເຟບໍ ຫຼືວ່າເຮັດວຽກທາງອື່ນບໍ ຫຼືວ່າຈັ່ງໃດນະພີ່ນ້ອງ. ບໍ່ລັນກໍຊິໄປຊ່ອຍເພິ່ນດອກ ບໍ່ລັນກໍມີວຽກ ມື້ວ່າງສຸດບໍ່ລັນໄປເນາະ ຊິຊ່ອຍເພິ່ນ ໝາຍເຖິງວ່າຊ່ອຍຈັບປູນຈັບຫຍັງຫັ້ນແຫຼະ ຊ່ອຍກັບພໍ່ຊ່າງຫັ້ນແຫຼະ ກັບນ້ອງທອງວັນແດ່ເນາະ. ມື້ອື່ນ ບາງເທື່ອມື້ອື່ນໄປແຕ່ເຊົ້າ ຈະໄດ້ກະຝາກຊົມແດ່ເດີພີ່ນ້ອງເດີ. ຄລິບນີ້ຊິໂພສນຳຫຼັງບາງເທື່ອ ຖ່າຍກິດຈະກຳໄວ້ເນາະ. ຈັກເມື່ອຍໆໜ້ອຍໜຶ່ງວ່າລັນກະ ເຂົ້າຍັງບໍ່ທັນໄດ້ກິນພີ່ນ້ອງເອີຍ ຈະໄດ້ກະ ບໍ່ລັນກະຫຼາຍວຽກ ແຕ່ວ່າກະສຳລັບການຖ່າຍຄລິບ ການເປັນຢູທູບເບີມືໃໝ່ເນາະ ການເປັນສະພານບຸນ ບໍ່ລັນກະຊິທຸ່ມເທວຽກສ່ວນໜຶ່ງເນາະ ແລ້ວກະທຸ່ມເທກັບການໄປຖ່າຍຄລິບຕະຫຼອດ. ບໍ່ລັນຊິມາສາຍນີ້ແຫຼະເນາະ ບໍ່ລັນເນາະ ຊິມາຖ່າຍສາຍນີ້ແຫຼະ. ທີ່ຈິງແລ້ວນະ ບໍ່ລັນນັ້ນເຮັດໂຊຊຽວມາຫຼາຍປີເນາະ ເປັນ 5-6 ປີແລ້ວນະ ແຕ່ວ່າບໍ່ດັງ. ຄູ່ມື້ກໍຍັງບໍ່ດັງຢູ່ເນາະ ເຮັດຢູ່ໃນເພຈນະ ໃນສະໄຕທີ່ວ່າໄວລຸ້ນ ອາດຊິເປັນເພຈທີ່ຕະຫຼົກນີ້ນະ ເປັນເພຈຕະຫຼົກ ເປັນຄຳຄົມຕ່າງໆນະພີ່ນ້ອງ. ແຕ່ພໍມາຢູ່ສາຍບຸນນີ້ກໍມາເຮັດກັບຄົນເຂີນວ່າ ກໍເຂົາເວົ້າຄຳວ່າກໍຊິລະວັງຂຶ້ນໜ້ອຍໜຶ່ງນະພີ່ນ້ອງເອີຍ ກໍຊິເວົ້າ ພໍເປັນຫວັດເປັນຢາ ເວົ້າສ່ຳນັ້ນຫັ້ນນະ. ບໍ່ລັນກະ ໂອ້ ດົນເຕີບເນາະ ຖ້າເພິ່ນກະ ເອົ້າ ເພິ່ນຊິມາ ຖ້າກ່ອນ. ພອນມາແລ້ວບັດນີ້ ເດ້ ມາເຕັມອາຍະ ຊື້ແນວກິນມາໃຫ້ພີ່ນ້ອງ. ປາໂຕ ມາເຝົ້າແມ່ຕູ້ບໍ່ສະບາຍ ຄ່ຳເລີຍມື້ນີ້ເນາະ. ຄ່ຳເລີຍ ຈັດໄປ ຈັດໄປ. ບໍ່ລັນເປັນຜູ້ຊາຍທີ່ວ່ານັ່ງເຝົ້າລົດເດີພີ່ນ້ອງເອີຍ ຢ່າວ່າຊັ້ນວ່າຊີ້. ບໍ່ລັນບໍ່ຮູ້ຊື້ຂອງກິນພີ່ນ້ອງ. ຊື້ບໍ່ຄົບ. ແມ່ນ ບໍ່ລັນບໍ່ຄ່ອຍຮູ້ປານໃດ ຊື້ບໍ່ຄ່ອຍຄົບດອກ ແນວກິນແນວຢາກນະ ຫາເງິນມາກໍໃຫ້ເມຍເບິດ. ໄປ ຂຶ້ນມາ ຂຶ້ນມາ ເມືອເລີຍບັດ. ສຸດທ້າຍກໍມາແລ້ວເນາະ ບັດນີ້ເນາະ. ເມື່ອຍຖ້າເພິ່ນແຫຼະ ສຸດທ້າຍມາເອງ ເຫັນບໍ່? ຊິເລືອກໄດ້ເນາະ ແນວກິນແນວຢາກ ຄືວ່າລັນວ່າແຫຼະ. ເອົາ ຂຶ້ນມາ ຫຼາຍເນາະ ຢູ່ນຳກັນຫຼາຍຄົນນີ້ເນາະ. ໂອ້ໂທ້ ແມ່ນຫຍັງອັນນີ້ ຍັງບໍ່ທັນເບິດບໍ່? ຊື້ຕ້ອນຫຼາຍຄົນບໍ່ນ້ອງ? ແມ່ນ ຊື້ເມືອສູ່ກັນກິນຫຼາຍຄົນ. ເຫື່ອໄຫຼເລີຍ. ໄປເຂົ້າມາ. ໂອ້ ຢູ່ລຸ່ມກໍມີ ຂໍໂທດເດີ ລົດເປື້ອນ ລົດນະ ຍາມຝົນມີໃຜລ້າງໃຜຫຍັງ ພີ່ນ້ອງເອີຍ ລົດກະມີໃຜຫຼໍ່ໃຜລ້າງຫຍັງ ລົດກະ. ໄປ ເມືອລະໄປ ລູກໄຫ້ລະບໍ່ຈັກ ມາຕັ້ງແຕ່ເຊົ້າເນາະ ລູກໄຫ້ລະບໍ່ຈັກ ຂັບບໍ່ຖີບ. ບໍ່ລັນຂັບລົດບໍ່ທັນເກັ່ງເດີພີ່ນ້ອງ ແອບຂັບ 10 ກວ່າເທື່ອເນາະ ເລີຍບໍ່ຂັບເລີຍ ຂັບເປັນແດ່ໜ້ອຍໜຶ່ງກໍເລີຍບໍ່ຂັບເລີຍ. ເອົາ ໄປ ໂດຍ ເດີນທາງກັບບ້ານເຮົາ. ທາງກໍເປັນຂຸມແຫຼະ ທາງເຂົ້າບ້ານໂຄກ ຖືວ່າບໍ່ເປັນສອງລອງໃຜເດ້ ທຳມະດາ ທາງແດງພີ່ນ້ອງເອີຍ. ເບິ່ງເຮືອນຊານບ້ານຊ່ອງ ບັນຍາກາດ ມື້ນີ້ບ່າວພາມີວ່າ ອາກາດດີດີວ່າ ອ້າຍວ່າ ຄືບໍ່ມາຖ່າຍຄລິບແດ່ ເພິ່ນວ່າ ອາກາດດີແຮງຫຼາຍວ່າ. ໂອ້ຍ ວ່າເສຍດາຍເດ້ ເພື່ອແຫຼະ ໄປວຽກພີ່ນ້ອງເອີຍ. ຄັນວ່າໄປຖ່າຍຢູທູບນີ້ ບ່າວລັນໄປເບິດມື້ ມາແມ່ນ 7 8 9 ໂມງແລງເດ້ພີ່ນ້ອງເອີຍ 7 8 9 ໂມງແລງ ຖ້າເປັນພາສາໄທວ່າ 2 ທຸ່ມ 2 ທຸ່ມ 1 ທຸ່ມ 2 ທຸ່ມ 7 ໂມງ 8 ໂມງ ມາແຕ່ລະມື້ກະ ພໍ່ແມ່ກະກິນເຂົ້າເບິດແລ້ວນະ ລູກເມຍກະກິນເບິດແລ້ວ ບາງເທື່ອກະ ຈົ່ງໄວ້ໃຫ້ຢູ່ ຈົ່ງໄວ້ໃຫ້ ຈົ່ງນ້ອຍ ຈົ່ງນ້ອຍໂພດນະ ບໍ່ຄ່ອຍອີ່ມປານໃດ ບໍ່ມີບໍ່ຫຼາຍ ເພາະບ່າວລັນກະບໍ່ໄດ້ກ້າກິນເຂົ້າແບບຕາມຮ້ານຕາມຫຍັງນະ ເວົ້າງ່າຍໆຊະ ມັນແພງເນາະ ມັນແພງ ແລ້ວກະປະຢັດແດ່ ເວົ້າງ່າຍໆຊະ ເພາະເຮົາມີລູກມີເຕົ້ານະ ເວົ້າແບບຊິກິນແນວແພງໆ ເວົ້າງ່າຍໆຊະ ແນວດີໆນະ ກະຍັງຄິດຮອດ ອັນນີ້ ອັນ ມີນ້ອງສາວຝາກເງິນມາໃຫ້ຊື້ແນວກິນໃຫ້ແມ່ຕູ້ນຳ ນ້ອງສາວ ອັນມີແຟນຢູ່ຝັ່ງໄທພີ່ນ້ອງເອີຍ ກະເລີຍວ່າ ຊື້ ເອົາເງິນນ້ອງສາວຊື້ແດ່ ແລ້ວກະເຈົ້າຂອງແດ່ຫັ້ນນະ ຊື້ແນວກິນມາໃຫ້ແມ່ເຖົ້ານຳ ເພິ່ນບໍ່ສະບາຍ ລູກຫຼານຫຼາຍຄົນ ກະຜູ້ນັ້ນຜູ້ນີ້ ອັນອອກເງິນໃຫ້ຊີ້ນະ ຊື້ແນວຢູ່ແນວກິນ ແລ້ວກະຊື້ຢາໃຫ້ແມ່ຕູ້ຫັ້ນນະ ໂດຍ ມີນ້ອງສາວເນາະ ນ້ອງສາວລູກປ້າລູກລຸງຂອງສາວລຳພອນ ຄືເພິ່ນໄປສ້າງຄອບຄົວຢູ່ຝັ່ງໄທ ເປັນສະໃພ້ໄທ ແມ່ນແຫຼະ ເນື່ອງມາແມ່ຕູ້ບໍ່ສະບາຍ ແລ້ວມາພັກມາຜ່ອນຢູ່ເຮືອນ ເລີຍຝາກເງິນມາເທົ່າໃດ 500 ບາດບໍ? ແມ່ນ 500 ບາດ ກະຊື້ແນວກິນ ຊື້ຊີ້ນແຫຼະ ຊື້ຂອງແຫ້ງໄປນຳ ເພາະວ່າມີແມ່ເຖົ້າ ມີປ້າ ມີລຸງເດ້ມາຫຼິ້ນ ພໍໄດ້ກິນເນາະ ພໍໄດ້ກິນຕອນອັນນັ້ນນະ ຕອນທ່ຽງພີ່ນ້ອງເອີຍ ພີ່ນ້ອງຫຼາຍຄົນຊຸມກັນກິນຕອນທ່ຽງ ກະຊິແຊບໄປອີກແບບໜຶ່ງ ໃນບັນຍາກາດທີ່ວ່າຫຼາຍຄົນມາອົບອຸ່ນຈິດໃຈ ມາເຝົ້າມາຫຍັງເພິ່ນຫັ້ນນະ ມາເບິ່ງມາແຍງແມ່ຕູ້ວ່າງ່າຍຊະ ເພິ່ນກະຍັງບໍ່ສະບາຍປານໃດ ບ່າວລັນກະຄືວ່າແຫຼະ ບ່າວລັນ ເນາະ ຍາມເຈັບເປັນກະເບິ່ງກັນຫັ້ນນະ ຂອບໃຈຍາດພີ່ນ້ອງຢູ່ ເພິ່ນມາເບິ່ງຊ່ວຍ ແລ້ວກະຄືນ້ອງໆ ພີ່ນ້ອງຢູ່ທາງໄກ ເພິ່ນກະຝາກເງິນມາເບິ່ງຊ່ວຍກັນພີ່ນ້ອງເອີຍ ໂດຍ ແມ່ຕູ້ກະຄ່ອນຂ້າງອາຍຸຫຼາຍແລ້ວ ລູກຫຼານກະຫຼາຍນຳລາວກະ ແລ້ວກະເພິ່ນກະມີບຸນຢູ່ທີ່ວ່າມີລູກຫຼານເບິ່ງແຍງດີຫັ້ນນະ ສາວລຳພອນກະຢາກໄປ ບ່າວລັນບໍ່ໃຫ້ໄປ ລູກຍັງນ້ອຍ ແມ່ນໆ ຢາກໄປ ເຫັນເບິ່ງຄລິບບ່າວລັນເນາະ ແລ້ວກະເບິ່ງຄລິບບ່າວພາມີ ນ້ອງລາຕີ ແບບຄິດຮອດເດ້ພີ່ນ້ອງເອີຍ ຄິດຮອດແຮງ ເຮັດມາປີປາຍເນາະ ແມ່ນໆ ເກືອບ 2 ປີພຸ້ນ ແມ່ນເລີຍ 2 ປີ ເຮັດມາປີ ຄືວ່າເຮົາເຄີຍແບບວ່າໄປຫຼິ້ນໄປມ່ວນຮ່ວມກັນຫັ້ນນະ ປະມານນີ້ນະ ໄປກິນເຂົ້າກິນນ້ຳກັບນ້ອງເພິ່ນຫັ້ນນະ ອັນ ເຄີຍໄປຮັກໄປແພງກັນວ່າຊັ້ນຊະເນາະ ຄິດຮອດພີ່ນ້ອງ ຢາກໄປຢູ່ ມີໂອກາດກະຊິໄປຄືເກົ່າ ເພາະວ່າພອນກະເປັນຄົນທີ່ຊ່ວຍ ທີ່ແບບວ່າຢາກຊ່ວຍເຫຼືອສັງຄົມຢູ່ແລ້ວຊີ້ນະ ແລ້ວກະມັກທຳບຸນຢູ່ແລ້ວຊີ້ນະ ສຽງ ອໍ ສັນຍານຂາດ ພໍດີມີສາຍເຂົ້າພີ່ນ້ອງ ຄືພອນກະມັກທຳບຸນເນາະ ແລ້ວກະມັກຢາກຊ່ວຍເຫຼືອສັງຄົມຢູ່ແລ້ວຫັ້ນນະ ກະເລີຍວ່າຄິດຮອດ ແຕ່ກະຖ້າລູກໃຫຍ່ພີ່ນ້ອງ ກະຊິໄດ້ພໍ້ກັນຄືເກົ່າເດີພີ່ນ້ອງເອີຍ. ໂອ້ຍເນາະ FC ສາວລຳພອນນີ້ຍັງຢູ່ຢູ່ບໍ່ເນາະ ຫຼືວ່າມີແຕ່ FC ບ່າວລັນບໍ? ຄັນຢູ່ກະຝາກຄອມເມັນເນາະ ໂດຍ ຝາກຄອມເມັນຄິດຮອດຄິດເຖິງກັນແດ່ເດີພີ່ນ້ອງ ຝາກຄອມເມັນ ກົດໄລ ກົດຕິດຕາມໃຫ້ແດ່ ຈັ່ງໃດກະພີ່ນ້ອງເອີຍ ກົດໄລກົດແຊ ແລ້ວກະເບິ່ງໂຄສະນາໃຫ້ຄືເກົ່າແດ່ເດີພີ່ນ້ອງເດີ. ບ່າວລັນກະ ດຽວຊິໃຫ້ເບິ່ງທາງບ່າວລັນພີ່ນ້ອງເອີຍ ທາງເປັນຂຸມພີ່ນ້ອງເອີຍ ລະວັງແດ່ ບ່າວລັນທ່ຽວຄູ່ມື້ເນາະ ຄ່ຳມານີ້ ອັນນີ້ທາງເຊໂນເດີພີ່ນ້ອງ ທາງໄປທາງໃຕ້ກະແມ່ນອັນນີ້ນະ ແມ່ນ ໄປທາງໃຕ້ກະທາງນີ້ນະ ມັນໝາຍເຖິງວ່າມັນເປັນທາງແດງຫວາ ກະຊິມີຂຸມແດ່ນະ ວັນນີ້ມາກະຄ່ຳກາງຄືນ ປະມານຢູ່ 7 8 9 ໂມງ ສ່ວນຫຼາຍກະ 8 ໂມງ 8 ໂມງເຄິ່ງ ຮອດເຮືອນແທ້ກະບໍ່ເຖິງ 9 ດອກ ແຕ່ວ່າຢູ່ສະຫວັນນະທາງດີ ແຕ່ມາທາງນີ້ກະຕ້ອງລະວັງ. ອັນນີ້ຄືເພິ່ນຫາກະເກດຫັ້ນນະ ບ່າວລັນ ແມ່ນ ຄືແບບວ່າເອົາຂີ້ດິນມາໃສ່ ບໍ່ແມ່ນທາງແດງດອກ ທາງຢາງນີ້ແຫຼະພີ່ນ້ອງ ແຕ່ວ່າເອົາຂີ້ດິນມາໃສ່ ແລ້ວບັດນີ້ເພິ່ນກະຊິປົວແປງໃໝ່ປະມານນີ້ນະ ແຕ່ວ່າ ແມ່ນ ພີ່ນ້ອງທີ່ຜ່ານໄປຜ່ານມາກາງຄ່ຳກາງຄືນເນາະ ບໍ່ເຫັນຊີ້ນະ ກະລະມັດລະວັງແດ່ເດີພີ່ນ້ອງ ເພິ່ນກຳລັງເຮັດທາງໃໝ່ເນາະ ປົວແປງໃໝ່. ແມ່ນໆ ເຮັດໃໝ່ ເພາະວ່າອັນ ບາງເທື່ອກໍລົດບັນທຸກມັນໃຫຍ່ແຮງຫັ້ນນະ. ໂດຍ. ທີ່ວ່າມັນເປ່ເພນະ. ຕໍ່ໄປນີ້ບ່າວລັນກະຊິໄດ້ຈົບຄລິບ. ຈັ່ງໃດບ່າວລັນກະກາບຂອບອົກຂອບໃຈເນາະ ກັບສາວລຳພອນເດີ ສອງຄົນເຮົາ ສອງຜົວເມຍເຮົາເນາະ. ກາບຂອບອົກຂອບໃຈພໍ່ແມ່ພີ່ນ້ອງທັງຫຼາຍເນາະ ປ້າລຸງ ແລະ ບ່າວໜຸ່ມສາວ ທີ່ເບິ່ງ ທີ່ຊົມ ທີ່ເຊຍເນາະ ທີ່ເປັນກຳລັງໃຈ ຄອມເມັນຕະຫຼອດ. ບ່າວລັນກະຂອບອົກຂອບໃຈ ຖືວ່າດີອົກດີໃຈຫັ້ນແຫຼະ. ບ່າວລັນກະຊິກາບຄຳວ່າ ສະບາຍດີ ລາກ່ອນເດີ.